ຊີເກມຍັງບໍ່ທັນຈົບ, ແຕ່ນັກກິລາທີມຊາດບານເຕະລາວຂອງພວກເຮົາຕ້ອງໄດ້ຫອບກະເປົາຫຼົບກັບບ້ານດ່ວນ ເພາະອີ່ຫຍັງ? ຄລິບນີ້ມີຄຳຕອບ. ສະບາຍດີ FC ແຟນຄລັບ ພີ່ນ້ອງຊາວລາວ ຢູ່ທັງພາຍໃນ ແລະ ກະຕ່າງປະເທດ. ຈະພາທຸກຄົນໄປຕິດຕາມການແຂ່ງຂັນບານເຕະຊາຍຢູ່ອາຍຸບໍ່ເກີນ 22 ປີ ທີ່ໄປແຂ່ງຂັນຢູ່ທີ່ປະເທດໄທໃນລາຍການເນາະ ຊີເກມ 2025. ປາກົດວ່າໃນແລງຂອງມື້ນີ້ ທີມຊາດລາວຂອງພວກເຮົາໄດ້ພົບກັບທີມຊາດມາເລເຊຍ ເຈີເຂົາຖະຫຼົ່ມມາ 4-1 ກັບບ້ານແບບອັບອາຍຂາຍຂີ້ໜ້າ. ໃນລາຍການນີ້ ຕັ້ງແຕ່ລາວໄດ້ເຂົ້າຮ່ວມ ບໍ່ເຄີຍເອົາຊະນະມາເລເຊຍຈັກເທື່ອ. ແຕ່ວ່າການເຂົ້າຮ່ວມເນາະ ຫຼາຍຄັ້ງເຄີຍເອົາຊະນະຄັ້ງດຽວ ຄືຊະນະປະເທດບຣູໄນ ເຊິ່ງເປັນທີມທີ່ອ່ອນທີ່ສຸດໃນໂລກອີກທີມໜຶ່ງ. ເລື່ອງລາວມັນເປັນໄປເປັນມາຄືແນວໃດ? ໃນນັດນີ້ ທ່ານຜູ້ຊົມ FC ແຟນຄລັບ ປະຊາຊົນລາວທັງປວງກະ ເຂົາເອີ້ນວ່າຫຍັງ? ເອີ້ນວ່າທີມມີຄວາມຫວັງຢູ່ 22 ປີ. ນັດແລກທີ່ເຈີກັບຫວຽດນາມ ກະຖືວ່າເຮັດຜົນງານໄດ້ດີ, ທຳຜົນງານອອກມາໄດ້ດີ. ຍິງປະຕູໃສ່ຫວຽດນາມໄດ້ໜຶ່ງປະຕູ. ຈົບເຄິ່ງເວລາທຳອິດໄປ ທ່ານຜູ້ຊົມ, ກະສ້າງກະແສຮືຮາ ບອກວ່າມາດຕະຖານຂອງນັກເຕະລາວຂອງເຮົາສູງຂຶ້ນກວ່າເກົ່າ. ຕັ້ງແຕ່ໄດ້ໂຄ້ດຄົນນີ້ມາ, ໂຄ້ດລະດັບສູງ ມີມາດຕະຖານ ເປັນໂຄ້ດຊາວເກົາຫຼີ, ກະຫວັງວ່າຈະມາປ່ຽນແປງການຫຼິ້ນຂອງທີມຊາດລາວຂອງພວກເຮົາໄດ້. ເຮົາກໍມີຄວາມໝັ້ນອົກໝັ້ນໃຈ. ຫຼື ນັດແລກທີ່ເຈີກັບຫວຽດນາມ ອາດຈະເປັນເພາະວ່າຫວຽດນາມໝັ້ນໃຈຢູ່ແລ້ວວ່າຈະຊະນະລາວ, ເລີຍເອົາໂຕສຳຮອງລົງມາຫຼິ້ນ, ເກັບໂຕທີ່ເກັ່ງໆເອົາໄວ້ສູ້ກັບມາເລ ຫຼືບໍ່? ຫຼືອີກຢ່າງໜຶ່ງ ເປັນປະເທດອ້າຍນ້ອງກັນ ບໍ່ຢາກຖະຫຼົ່ມລາວໃຫ້ມັນຫຼາຍເກີນໄປ ເພາະຢ້ານລາວເສຍໜ້າເສຍຕາ ອັບອາຍຂາຍຂີ້ໜ້າ. ອາດຈະເປັນແບບນີ້ກໍໄດ້, ນັດທີ່ເຮົາເຈີກັບຫວຽດນາມ ມັນຈຶ່ງເຮັດໃຫ້ເບິ່ງເກມການຫຼິ້ນຄືວ່າສູສີກັບຫວຽດນາມ. ແຕ່ບັດມາເຈີກັບມາເລ, ພວກເຈົ້າເອີຍ, ຊ່ວງ 20 ນາທີຕົ້ນໆ ແມ່ນເຮົາເຮັດໄດ້ດີ. ຫຼັງຈາກເຮົາໄດ້ປະຕູແລກຂຶ້ນມານະ, ມາເລກໍເລີ່ມບຸກ, ເລີ່ມບຸກ. ເຮົາໄດ້ນິໄສຂອງທີມຊາດລາວເຮົາບໍ່ເຂົ້າໃຈຄືກັນ. ນອກຈາກໂຄ້ດຂອງໄມເຄິນ ໄວ ຄົນດຽວເທົ່ານັ້ນນະເຮັດໄດ້ດີ. ເຫຼືອນັ້ນລະແມ່ນຖ້າຍິງໄດ້ປະຕູປຶບ ແລ້ວກໍຍັງແມ່ນຈະມາແພັກກັນຕ້ານ, ຕ້ານຫຼາຍເກີນໄປ. ມັນຈຶ່ງເຮັດໃຫ້ຄູ່ຕໍ່ສູ້ມີຊ່ອງວ່າງທີ່ຈະບຸກໂຫມໃສ່ ໂຫມໃສ່ ໂຫມໃສ່ເນາະ. ຂ້ອຍຖາມຊຸມເຈົ້າໃນຖານະທີ່ເປັນຄົນລາວນຳກັນ, ຖ້າພວກເຈົ້າຕ້ານເກີນໄປ ແລ້ວເປີດຊ່ອງວ່າງໃຫ້ຄູ່ຕໍ່ສູ້ນະ, ຍົກຕົວຢ່າງວ່າພວກເຈົ້າມີເກາະມາກຳບັງໂຕພວກເຈົ້າ ແລະໃຫ້ຄູ່ຕໍ່ສູ້ນີ້ເອົາມີດແທງພວກເຈົ້າຢ່າງດຽວ, ເອົາຫອກມາແທງພວກເຈົ້າຢ່າງດຽວ, ມັນແທງໝ່ອງເກົ່າຊ້ຳໆໆໆໄປ, ມື້ໜຶ່ງແທງເປັນ 100 ຄັ້ງ. ຈຸດເກົ່າມັນກະບຸ້ມເຂົ້າ ບຸ້ມເຂົ້າ ຫຼຸບເຂົ້າ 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 ຫຼຸບຕາມຫຼຸບ ມັນກະຊອດ ຊອດປຶບ ມັນກະແທງທະລຸເຮົາໄດ້. ບານເຕະທີມຊາດລາວເຮົາກະເຊັ່ນດຽວກັນ, ເຫັນແບບນີ້ມາເປັນປະຈຳ. ກັບຄືນມາແພັກຢູ່ແດນຫຼັງເກີນໄປ, ຈົນບໍ່ມີໂອກາດເຮັດໃຫ້ຕົວເອງສ້າງສັນຜົນງານຂຶ້ນໄປເຕະ ຂຶ້ນໄປຈະໄປຍິງປະຕູໃຫ້ເຂົາ. ໃນເມື່ອເປັນແບບຊັ້ນ ຄູ່ຕໍ່ສູ້ກະໂຫມກະໜ່ຳກັນບຸກຊັ້ນຕົວະ, ບຸກແລ້ວກະຍິງຄັ້ງນີ້ບໍ່ເຂົ້າກອບ, ຍິງຄັ້ງນັ້ນບໍ່ເຂົ້າກອບ, ຫຼາຍເທື່ອຕໍ່ຫຼາຍເທື່ອເຂົ້າໄປ, ມັນກະເລີ່ມຕົງກອບເຂົ້າໄປ, ຕົງກອບເຂົ້າໄປ. ກອງຫຼັງເຮົາກະຕ້ອງມີການຜິດພາດ, ເພາະວ່າເຂົາບຸກເຂົ້າໄປຕະຫຼອດເດ້. ເກີດການຜິດພາດຂຶ້ນຊັ້ນວ່າ ກອງຫຼັງສະກັດບານບໍ່ໄດ້. ມີສອງຄົນໃດ໋, ແຕ່ເອົາຜູ້ຫຼິ້ນທີມຊາດມາເລເຊຍບໍ່ຢູ່, ແລ່ນເຂົ້າໄປຊັດ ເຄຍເຂົ້າໄປເນັ້ນໆ ເປັນປະຕູຕີສະເໝີ. ຈົບເຄິ່ງເວລາທຳອິດເນາະທ່ານຜູ້ຊົມ, ກະຄິດວ່າມັນຈະບໍ່ມີອີ່ຫຍັງເກີດຂຶ້ນ, ແຕ່ວ່າຂ້ອຍຄິດໃນໃຈແລ້ວ ເພາະຂ້ອຍຮູ້ນິໄສຂອງທີມຊາດລາວຂອງພວກເຮົາ. ສ່ວນໃຫຍ່ແລ້ວ ເຄິ່ງເວລາທຳອິດຈະເຮັດໄດ້ດີ, ແຕ່ເຄິ່ງເວລາທີສອງນີ້ ຂ້ອຍກໍບໍ່ເຂົ້າໃຈຄືກັນວ່າໂຄ້ດຂອງທີມຊາດເຮົານະ ນອກຈາກໂຄ້ດໄມເຄິນ ໄວແລ້ວ ຫຼາຍຄົນຈະເຮັດ ແບບດຽວກັນ. ໂຄດຂອງທີມຊາດອື່ນນະ ເຄິ່ງເວລາທຳອິດເຮົາມີຮູບແບບການຫຼິ້ນແບບນີ້ ແລະ ເຄິ່ງເວລາທີສອງ ເຂົາຈະປ່ຽນແທັກຕິກ ປ່ຽນວິທີການຫຼິ້ນທັນທີ ເພາະເຂົາຈະອ່ານເກມ. ທີມຊາດທຸກທີມຊາດມັນຈະມີໂຄດ ແລ້ວມັນຈະມີຜູ້ແກ້ເກມທີ່ນັ່ງຢູ່ດ້ານເທິງມາແກ້ເກມ ແລ້ວເຄິ່ງເວລາທີສອງເຂົາຈະປັບປ່ຽນເກມທັນທີ. ຮູບແບບການຫຼິ້ນຂອງມາເລເຊຍປ່ຽນໄປທັນທີ ເຊິ່ງເຄິ່ງເວລາທຳອິດນີ້ຂຶ້ນຊ້າຍ ຂຶ້ນຂວາ ຂຶ້ນກາງບໍ່ໄດ້. ໃນເມື່ອເຂົາເຈາະແດນກາງບໍ່ໄດ້ ເຂົາກໍໃຊ້ບານໂດ່ງໂຍນເຂົ້າມາ ໂຍນເຂົ້າມາ ໂຍນເຂົ້າມາ ຜູ້ຫຼິ້ນເຂົາສູງຢູ່ແລ້ວ. ເຈີເຄິ່ງເວລາທີສອງມາໃນນາທີທີ 50 ປາຍ ເສຍປະຕູທີສອງ ແລ້ວຜ່ານມາແປັບດຽວເສຍປະຕູທີສາມ ໄລຍະຫ່າງນີ້ບໍ່ແຕກຕ່າງຫຍັງກັນ. ເຄິ່ງເວລາທີສອງນີ້ ໂຄດເຮົາກໍແກ້ໄຂຢູ່ ບຸກເດ້ ຄ້າຍໆຄືເຄິ່ງເວລາທຳອິດ ເປີດເຂົ້າມານີ້ກໍບຸກ ບຸກໂຫມ ບຸກ ບຸກໄປບຸກມາ ເອົາ ບຸກເພີນໆ ເຈີເຂົາສວນກັບຄືນມາ ແຈບມັບ. ຂ້ອຍມາສັງເກດເບິ່ງປີກຊ້າຍຂອງພວກເຮົາໃນນັດນີ້ເດີ ແບັກຊ້າຍ ບ່ອນປີກຊ້າຍ ແບັກຊ້າຍ ຕັ້ງແຕ່ເຄິ່ງເວລາທຳອິດ ຄືມາເລເຊຍຈະຂຶ້ນຢູ່ທາງແບັກຊ້າຍນີ້ເປັນຂາປະຈຳເລີຍ. ແຕ່ເຄິ່ງເວລາທຳອິດເຮົາເຮັດໄດ້ດີ ເຄິ່ງເວລາທີສອງເຮັດໄດ້ດີ ແຕ່ເຂົາຂຶ້ນມາຍາມໃດນີ້ມີໂອກາດເປີດໄປຕະຫຼອດ. ຫຼັງຈາກເສຍລູກສອງລູກສາມຕິດໆ ກໍເລີ່ມຜ່ອຍ ເລີ່ມແຜ່ວ ແຮງເລີ່ມຕົກ. ອັນນີ້ຄືຈຸດອ່ອນບ້ານເຮົາ ຄືແຮງເລີ່ມຕົກ ແຮງຕົກຊ່ວງໄລຍະທີສອງ ເຄິ່ງເວລາທີສອງ. ອັນນີ້ທຸກຊຸດແກ້ບໍ່ຕົກ ທຸກຊຸດແກ້ບໍ່ຕົກ ແຮງໝົດ. ທີແລກຂ້ອຍເຂົ້າໃຈວ່າ ໂຄດກໍໜ້າຈະຮູ້ດີແລ້ວວ່າ ມາດຕະຖານຂອງນັກເຕະລາວເຮົາມັນຕ່ຳເກີນກວ່າມາດຕະຖານລະດັບໂລກເຂົາໃຊ້ກັນ, ແຕ່ໂຄດກໍຈຳເປັນຕ້ອງໄດ້ເຂົ້າຮ່ວມການແຂ່ງຂັນ. ກໍເລີຍວ່າ ໄດ້ປະຕູໜຶ່ງລະ ເຮົາມາຕ້ານດີກວ່າສູ ຕ້ານ ຕ້ານ ຕ້ານ. ຄັນອຸດຕ້ານຢູ່ນີ້ນະ ເຮົາກໍເອົາຊະນະໜຶ່ງ ມັນກໍຍັງຈະດີກວ່າ ໃນເມື່ອເຮົາໄດ້ປະຕູໜຶ່ງແລ້ວນະ. ອັນນີ້ແນວຄິດຂອງໂຄດອາດຈະຄິດແບບນີ້. ແຕ່ແນວຄິດຂອງຂ້ອຍຄິດວ່າການທີ່ເຮົາຕ້ານ ແມ້ແຕ່ກຳແພງນະ ກຳແພງທີ່ເຮົາກໍ່ໄວ້ ແລ້ວປ່ອຍໃຫ້ເຂົາເອົາຄ້ອນມາທຸບຢູ່ຫັ້ນຕິກໆ ມັນກໍມີມື້ຜຸມື້ພັງ. ຄັນວ່າເຮົາບໍ່ມີການສ້ອມແຊມ ຄັນກໍລະນີວ່າເຮົາຕ້ານແດ່ ສວນຄືນແດ່ ບຸກທະລຸແຕ່ງເກມຂຶ້ນໄປຊັດແດ່ ອັນນີ້ຕ້ານຢ່າງດຽວ ໄດ້ບານມາກະສາດຂຶ້ນໄປ ກໍເປັນບານມາເລເຊຍຄືເກົ່າ. ໄດ້ບານຂຶ້ນມາແລ້ວສົ່ງໄປກະບໍ່ຮອດກອງໜ້າ ເປັນບານມາເລເຊຍຄືເກົ່າ ຄືເກົ່າ ຄືເກົ່າ. ບໍ່ຮູ້ວ່າເຮົາຈະແກ້ໄຂແນວໃດດີ. ສະຫຼຸບລວມແລ້ວ ເຮົາຕ້ອງຍອມຮັບວ່າມາດຕະຖານນັກເຕະລາວເຮົາຕ່ຳກວ່າທີມຊາດຂອງຊາດອື່ນຫຼາຍເກີນໄປ. ມັນຈຶ່ງເຮັດໃຫ້ມີການແຂ່ງຂັນທຸກເທື່ອ ໂອກາດທີ່ເຮົາຈະເສຍ ໂອກາດທີ່ເຮົາຈະບໍ່ຊະນະ ມີສູງເຖິງ 99 ເປີເຊັນ. ສະຫຼຸບລວມແລ້ວ ບານເຕະຊາຍຂອງພວກເຮົາກະຖືກມາເລເຊຍດັບຝັນໄປ ໄດ້ຫອບກະເປົາກັບບ້ານ ທັງໆທີ່ຊີເກມຫາກະເລີ່ມຕົ້ນ. ນັກເຕະບານລາວເຮົາກໍຊິໄດ້ກັບມາຢູ່ລາວເດ້ ເບິ່ງທີມຊາດອື່ນເຂົ້າໄປແຂ່ງຂັນໃນຮອບຊິງຊະນະເລີດ. ເອົາ ກໍຂໍເປັນກຳລັງໃຈສູ້ຕໍ່ໄປກໍແລ້ວກັນ. ຢ່າງໜ້ອຍໆກໍຕັ້ງໜຶ່ງເຮັດໃຫ້ເຮົາມີຄວາມຫວັງ, ຕັ້ງສອງມາກໍເສຍໃຈປົນເປກັນໄປ. ເກມກິລາມີແພ້ມີຊະນະ. ຝາກທຸກຄົນກົດໄລກົດແຊ ກົດຕິດຕາມຄລິບນີ້ເອົາໄວ້ ແລ້ວຈະບໍ່ພາດຄລິບດີໆແບບນີ້ຕະຫຼອດໄປ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.